ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບການເຂົ້າຢ້ຽມຄຳນັບຂອງເລຂາທິການໃຫຍ່ອົງການຝຣັ່ງໂກໂຟນີສາກົນ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ. ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານນາງ ລຸຍສ໌ ມູຊິກິວາໂບ ເລຂາທິການໃຫຍ່ອົງການຝຣັ່ງໂກໂຟນີສາກົນຄັ້ງນີ້, ເຊິ່ງມີຄວາມໝາຍຄວາມສຳຄັນໃນຮອບ 10 ປີ, ນັບຕັ້ງແຕ່ທ່ານນາງ ມິແຊນ ຊອງ ອະດີດເລຂາທິການໃຫຍ່ອົງການຝຣັ່ງໂກໂຟນີ ໄດ້ເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີ 2016. ພ້ອມດຽວກັນນີ້, ໄດ້ຕີລາຄາສູງຕໍ່ການຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການຝຣັ່ງໂກໂຟນີສາກົນ, ນັບຕັ້ງແຕ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າເປັນສະມາຊິກສົມບູນຂອງອົງການດັ່ງກ່າວ ໃນປີ 1991 ເປັນຕົ້ນມາ ແລະ ເຫັນວ່າການພົວພັນຮ່ວມມືດັ່ງກ່າວ ໄດ້ຮັບການພັດທະນາຢ່າງຕໍ່ເນື່ອງ. ທ່ານນາຍົກລັດຖະມົນຕີ ໄດ້ກ່າວສະແດງຄວາມຂອບໃຈຢ່າງສູງຕໍ່ອົງການຝຣັ່ງໂກໂຟນີສາກົນ ທີ່ໄດ້ໃຫ້ການຮ່ວມມືຊ່ວຍເຫຼືອແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະຜ່ານມາ, ໂດຍຜ່ານກົນໄກ ແລະ ຂອບການຮ່ວມມືຕ່າງໆ, ໂດຍສະເພາະໃນການສົ່ງເສີມການຮຽນການສອນພາສາຝຣັ່ງ, ການຝຶກອົບຮົມຄູສອນພາສາຝຣັ່ງໃນລະດັບຕ່າງໆ, ການຝຶກອົບຮົມດ້ານວິຊາຊີບ ແລະ ການຮ່ວມມືໃນຂະແໜງການຕ່າງໆ. ການຮ່ວມມືຕ່າງໆດັ່ງກ່າວ ແມ່ນໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນແຕ່ລະໄລຍະ, ພ້ອມທັງແຈ້ງໃຫ້ຊາບກ່ຽວກັບສະພາບການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະຜົນສຳເລັດຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ແລະ ການດຳເນີນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ແລະ ຢືນຢັນໝາຍໝັ້ນທີ່ຈະນຳພາປະເທດຊາດອອກຈາກສະຖານະພາບດ້ອຍພັດທະນາ ຕາມການສະເໜີຂອງອົງການສະຫະປະຊາຊາດໃນທ້າຍປີ 2026 ນີ້. ໃນໂອກາດດຽວກັນນີ້, ທ່ານເລຂາທິການໃຫຍ່ອົງການຝຣັ່ງໂກໂຟນີສາກົນ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການພົວພັນຮ່ວມມືທີ່ດີລະຫວ່າງອົງການຝຣັ່ງໂກໂຟນີ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະຜ່ານມາ, ພ້ອມທັງໃຫ້ຄວາມໝາຍໝັ້ນວ່າ ອົງການຝຣັ່ງໂກໂຟນີສາກົນ ຈະສືບຕໍ່ສົ່ງເສີມການຮ່ວມມື ແລະ ການສະໜັບສະໜູນການຊ່ວຍເຫຼືອແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຕໍ່ໜ້າ ໃນຂົງເຂດວຽກງານຕ່າງໆ. ພາຍຫຼັງສຳເລັດການພົບປະກັບພະນະທ່ານນາຍົກລັດຖະມົນຕີແລ້ວ, ທ່ານນາງ ລຸຍສ໌ ມູຊິກິວາໂບ ກໍໄດ້ເຂົ້າພົບປະກັບທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ. ໃນການພົບປະດັ່ງກ່າວ, ທ່ານລັດຖະມົນຕີກະຊວງການຕ່າງປະເທດ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານເລຂາທິການໃຫຍ່ອົງການຝຣັ່ງໂກໂຟນີສາກົນ ພ້ອມດ້ວຍຄະນະ, ພ້ອມທັງໄດ້ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການຝຣັ່ງໂກໂຟນີສາກົນ ແລະ ໄດ້ກ່າວສະແດງຄວາມຂອບໃຈຕໍ່ການສະໜັບສະໜູນຂອງອົງການດັ່ງກ່າວ ຕໍ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຫຼາຍຂົງເຂດວຽກງານ ໃນໄລຍະຜ່ານມາ, ໂດຍສະເພາະການຮ່ວມມືໃນການສົ່ງເສີມການຮຽນການສອນພາສາຝຣັ່ງ, ການຊ່ວຍເຫຼືອສະຖາບັນການແພດເຂດຮ້ອນ, ການສະໜັບສະໜູນວາລະສານພາສາຝຣັ່ງ ແລະ ການຮ່ວມມືໃນຂະແໜງການອື່ນໆອີກຈຳນວນໜຶ່ງ. ນອກຈາກນີ້, ທັງສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບວຽກງານຕ່າງໆ, ໂດຍສະເພາະການເພີ່ມທະວີການພົວພັນຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການຝຣັ່ງໂກໂຟນີສາກົນໃນຕໍ່ໜ້າ. ໃນໂອກາດມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້, ທ່ານນາງ ລຸຍສ໌ ມິຊິກິວາໂບ ກໍໄດ້ໄປຢ້ຽມຢາມໂຮງຮຽນມັດທະຍົມສົມບູນວຽງຈັນ, ໂດຍການຕ້ອນຮັບຂອງທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍຄະນະອຳນວຍການ, ຄູອາຈານ ແລະ ນ້ອງນັກຮຽນ ແລະ ໄດ້ຮັບຟັງການລາຍງານຂອງທ່ານ ທອງພັນ ອຸໄລທອນ ຜູ້ອຳນວຍການໂຮງຮຽນມັດທະຍົມສຶກສາສົມບູນວຽງຈັນ, ເຊິ່ງໄດ້ນຳສະເໜີໃຫ້ຊາບໂດຍຫຍໍ້ກ່ຽວກັບປະຫວັດຄວາມເປັນມາ ແລະ ສະພາບລວມໃນການດຳເນີນການຮຽນການສອນຂອງໂຮງຮຽນມັດທະຍົມສົມບູນວຽງຈັນ ແລະ ການຈັດຕັ້ງປະຕິບັດການຮຽນການສອນສຳລັບຫ້ອງຮຽນສອງພາສາລາວ-ຝຣັ່ງ, ເຊິ່ງໄດ້ດຳເນີນມານັບຕັ້ງແຕ່ປີ 1998 ເປັນຕົ້ນມາ ຈົນເຖິງປັດຈຸບັນ, ເຊິ່ງໄດ້ຈັດໃຫ້ມີການຮຽນການສອນພາສາຝຣັ່ງແບບເຂັ້ມຂຸ້ນ, ໂດຍສະເພາະໄດ້ມີການດຳເນີນການສອນເປັນພາສາຝຣັ່ງໃນວິຊາວິທະຍາສາດ ເຊັ່ນ ຄະນິດສາດ, ຟີຊິກສາດ, ເຄມີສາດ ແລະ ຊີວະວິທະຍາ. ຫ້ອງຮຽນສອງພາສາດັ່ງກ່າວ ໄດ້ເປັນຕົວແທນຂອງຄວາມເປັນເລີດພາຍໃນລະບົບການສຶກສາສາທາລະນະຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໂຮງຮຽນມັດທະຍົມສົມບູນວຽງຈັນ ເຄີຍໄດ້ຮັບລາງວັນຄຸນນະພາບທີ່ສອນເປັນພາສາຝຣັ່ງສາມຄັ້ງ ຄື ໃນປີ 2015, ໃນປີ 2019 ແລະ ໃນປີ 2023. ໃນການຢ້ຽມຢາມໂຮງຮຽນມັດທະຍົມສົມບູນວຽງຈັນ, ທ່ານເລຂາທິການໃຫຍ່ອົງການຟຣັງໂກໂຟນີສາກົນ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດການຈັດຕັ້ງປະຕິບັດການຮຽນການສອນຂອງໂຮງຮຽນມັດທະຍົມສົມບູນວຽງຈັນ ກໍຄືຫ້ອງຮຽນສອງພາສາ, ໂດຍສະເພາະການສົ່ງເສີມການສອນພາສາຝຣັ່ງໃຫ້ແກ່ນັກຮຽນ ແລະ ໄດ້ໃຫ້ຄຳໝາຍໝັ້ນໃນການສືບຕໍ່ສະໜັບສະໜູນຫ້ອງຮຽນສອງພາສາຢູ່ໂຮງຮຽນດັ່ງກ່າວຕື່ມອີກ.